ໂຊກດີຂະໜາດເລີຍທີ່ໄດ້ມາຢ້ຽມຊົມກ່ອນທີ່ເພິ່ນຈະເປີດປາກພູເຂົາໄຟຢູ່ທີ່ເມືອງປາກຊ່ອງ ເປັນສິ່ງໜຶ່ງທີ່ວ່າປະທັບໃຈ ແລະກໍພູມໃຈຫຼາຍ ແລະເປັນການຕ້ອນຮັບປີໃໝ່ອີກດ້ວຍເນາະ ແລະພິເສດຢູ່ບ່ອນວ່າສະຖານທີ່ທ່ອງທ່ຽວແຫ່ງນີ້ແມ່ນສະຫະກອນເມືອງປາກຊ່ອງເປັນຜູ້ພັດທະນາເນາະ ເຊິ່ງເປັນສິ່ງໜຶ່ງທີ່ດີຕໍ່ກັບຊຸມຊົນ ແລະກະບ້ານເມືອງຂອງເຮົາ ເຊິ່ງປາກະຫາກະຊິໄດ້ຮູ້ຄັ້ງທຳອິດນີ້ ແລະເປັນສິ່ງໜຶ່ງທີ່ວ່າດີໃຈຫຼາຍ. ນີ້ຄືສວນກາເຟກາງໂຣບັສຕາ ຢູ່ທີ່ເມືອງປາກຊ່ອງ ຢູ່ຕີນພູເຂົາໄຟ ເປັນສິ່ງໜຶ່ງທີ່ພິເສດຫຼາຍ ແລະອັນນີ້ກໍເປັນຄັ້ງທຳອິດຂອງປາເລີຍ. ເວລາເຮັດແມ່ນເພິ່ນຈະເກາະແບບນີ້ ແລ້ວກໍຢຽບແບບນີ້ເອົາ ເພາະວ່າງ່າມັນສູງເນາະ ກໍເລີຍວ່າຕ້ອງໄດ້ເຮັດແບບນີ້ ແລະນີ້ແມ່ນຂັ້ນໄດຂຶ້ນປາກພູເຂົາໄຟເນາະ ເຮົາໄປກັນເລີຍ. ຕອນນີ້ແມ່ນພວກເຮົາໄດ້ຢູ່ຈອມພູຂອງພູເຂົາໄຟແລ້ວເນາະ ເຊິ່ງເປັນຈຸດທີ່ຄ່ອນຂ້າງວ່າສູງຫຼາຍ ແລະເຫັນວິວທີ່ສວຍງາມ. ເວລາເຮົາຢູ່ເທິງຈອມພູນີ້ ເຮົາຈະເຫັນມຸມກວ້າງ 360 ອົງສາເລີຍເນາະທຸກຄົນ. ເປັນບ່ອນສະຖານທີ່ທີ່ວ່າເໝາະແກ່ການຕັ້ງແຄມເນາະ ປອດໂປ່ງ ມີຄວາມສຸກທີ່ສຸດເລີຍ. ນີ້ເລີຍທຸກຄົນ 360 ອົງສາເນາະ ເຊິ່ງເປັນວິວທີ່ວ່າງາມຫຼາຍ. ຖ້າຫາກວ່າເຮົາມາທັນຕອນເຊົ້າເນາະ ຊ່ວງ 6 ໂມງ ຫຼື 7 ໂມງເຊົ້າ ລະແມ່ນເຮົາຈະຢູ່ທະເລໝອກເລີຍ ມັນຈະມີທະເລໝອກ ເຮົາຈະຢູ່ເທິງໝອກເລີຍເນາະ ເຊິ່ງເປັນບັນຍາກາດທີ່ສວຍງາມຫຼາຍ. ຄັ້ງນີ້ອາດຈະບໍ່ທັນ ແຕ່ຄັ້ງໜ້າເນາະທຸກຄົນ ດຽວປ້າຈະເອົາມາຝາກ ຫຼືທຸກຄົນມາສຳຜັດເອງດ້ວຍຕົນເອງເລີຍກໍໄດ້ເຊັ່ນດຽວກັນ. ມື້ເພິ່ນເປີດເນາະ ທຸກຄົນຢ່າລືມຕິດຕາມໄວ້ເບິ່ງກ່ອນວ່າຈະເປີດມື້ໃດ. ຕອນນີ້ແມ່ນເຮົາກໍໄດ້ໄປເລາະມາເປັນທີ່ຮຽບຮ້ອຍແລ້ວເນາະ ເຊິ່ງເປັນພາບທີ່ປະທັບໃຈຫຼາຍ ແລະຕອນນີ້ເຮົາກໍກຳລັງກັບແລ້ວເນາະ ແລະນີ້ກໍຄືຂັ້ນໄດ ຍາມເຮົາລົງກໍເຫັນພາບທີ່ສວຍງາມເຊັ່ນດຽວກັນ. ປ້າເຊື່ອວ່າຈະມີຫຼາຍຄົນເລີຍທີ່ຈະມາຢ້ຽມຢາມນຳກັນເນາະ ເພາະສະນັ້ນເປັນແນວໃດທຸກຄົນຕິດຕາມ ແລະຢ່າລືມມາທ່ຽວມາຊົມເດີ້.